ປີລະເທື່ອເນາະ ນີ້ ຄັກໆໆ ບ້ານເພິ່ນເມືອງເພິ່ນເນາະ. ແຕ່ກ່ອນນີ້ ໂອ້ ຄົນມານີ້ບໍ່ແມ່ນໜ້ອຍໆໃດ. ນີ້ກະທົງ. ສະບາຍດີ ມື້ນີ້ກໍມາພົບພໍ້ກັບຂ້ອຍ ກຸ້ງໄວລຸ້ນຂາຍຝັນ. ມື້ນີ້ກໍພາມາເບິ່ງປະເພນີເດືອນ 12 ເນາະ ຫຼືວ່າວັນເພັງເດືອນ 12 ລອຍກະທົງເນາະ. ອໍ ຄົນບໍ່ຫຼາຍວ່າປີນີ້ ວັດໄລ່ຄິງເນາະ. ຊະແຕ່ເກົ່າຄົນນີ້ ໂອ້ ຄົນນີ້ແໜ້ນເດ້ແຕ່ລະປີ ແຕ່ປີນີ້ບໍ່ມີຄົນຫຼາຍວ່າ ກໍແປກຄືກັນວ່າ ແຕ່ຄ່າແບບມີເລື່ອງອື້ສາວ ຫຼືວ່າມີຈັ່ງທີ່ໃນຂ່າວຫັ້ນແຫຼະເນາະ. ແລ້ວຄູ່ມື້ນີ້ຄົນບໍ່ຫຼາຍວ່າ ຊະແຕ່ເກົ່າງານລອຍກະທົງ ຄົນນີ້ຊິຫຼາຍ ຄົນຊິເຕັມເບິດເດ້ແຖວນີ້ ແຖວນີ້ ແຕ່ມື້ນີ້ບໍ່ຫຼາຍວ່າຄົນ ໂອ້ ເນາະ ນີ້ແຫຼະເນາະ ເພິ່ນວ່າ ແຕ່ຂ້ອຍມາຄືເກົ່າ ຂ້ອຍ ແລ້ວຈະວ່າຂ້ອຍສັດທາເນາະ ສັດທາຫຼວງພໍ່ວັດໄລ່ຄິງເນາະ ກໍເລີຍມາລອຍກະທົງຢູ່ນີ້ ເພື່ອ ກະນານໆທີໄດ້ມານະ ປີໜຶ່ງໄດ້ມາ ປີລະເທື່ອເນາະ. ອໍ ລອຍກະທົງ ກະທົງເຂົາເຈົ້າມີຫຼາຍແບບເດ້ທຸກຄົນ. ອັນນີ້ຈັກບາດອັນນີ້? ອັນນີ້ງາມວະ ໃບລະ 100 ງາມເລີຍເຂົາເຈົ້າເຮັດ. ໂອ້ ທຸກຄົນເລີຍ ອັນນີ້ແບບເອົາໄປກິນໄດ້ ອັນນີ້ກິນໄດ້ເລີຍ ອັນນີ້ ນີ້. ອໍ ຄັກໆໆໆ ບ້ານເພິ່ນເມືອງເພິ່ນເນາະ ຂາຍແບບຕິດລາຄາ ເປັນແບບບໍ່ຕ້ອງຖາມໂລດເດ້ ຕິດລາຄາ ເພິ່ນເອີ້ນເອົາເລີຍເນາະ ນີ້ເນາະ. ມີໄວ້ໜ້ອຍໆເດ້ ຫຼາຍລ້ານເດ້. ອໍ ສວຍງາມຈິງໆ ວັນນີ້ສວຍງາມຈິງໆ ແຕ່ວ່າປີນີ້ເຂົາວ່າໜ້າຊິບໍ່ມີເຮືອໄຟວ່າ ແຕ່ລະປີມີ ແຕ່ປີນີ້ຄືຊິບໍ່ມີວ່າ ເຂົາວ່າ. ອໍ ໂຫ ກະທົງຂອງເພິ່ນເນາະ ເພິ່ນເຮັດແບບນີ້ 60 ບາດພວກນີ້ເນາະ ປົກກະຕິ. ກໍໄດ້ເນາະ ປີລະເທື່ອເນາະ ນີ້. ຄັກໆໆໆ ບ້ານເພິ່ນເມືອງເພິ່ນເນາະ ຕາສະອອນນີ້ພີ່ນ້ອງເອີຍ. ແຕ່ຂ້ອຍມາຜູ້ດຽວດອກ ຂ້ອຍອະ ບໍ່ມີຄູ່ ນີ້ ມາເລາະ ວ່າຊິມາເລາະຖາມສາວພະມ້າ ຈັກເຂົາເຈົ້າຊິເວົ້າ ເຂົາເຈົ້າຊິຟັງພາສາຂ້ອຍຮູ້ເລື່ອງ ຫຼືວ່າຂ້ອຍຊິຟັງພາສາເຂົາເຈົ້າບໍ່ຮູ້ເລື່ອງ. ຄົນບໍ່ຫຼາຍວ່າ ທຸກຄົນເດ້ ຄົນບໍ່ຄ່ອຍຫຼາຍວ່າປີນີ້ ມາແຕ່ລະປີເຕັມເບິດແຖວນີ້ ນີ້. ບໍ່ແມ່ນໜ້ອຍໆເດ້ ຄັນມາ ຄັນປີແບບ ຖ້າວ່າມັນບໍ່ມີເລື່ອງ. ອໍ ສວຍງາມມື້ນີ້ ທີ່ຊຸມແບບເຂົາເຈົ້າຖ່າຍຮູບ. ອໍ ນີ້ຄືເປັນທີ່ຖ່າຍຮູບ ເປັນເອກະລັກຂອງວັດໄລ່ຄິງເນາະ. ນີ້ກໍຄືໄອ້ ອີ່ຫຍັງເກາະ ຄັນບ້ານຂ້ອຍກໍຊິເອີ້ນພະທາດເນາະ ນີ້ ນີ້ເນາະ. ອໍ ອັນຍັງມີແບບ ສ່ວນມາກກໍຊິເປັນພະມ້າເນາະ ພະມ້າຊິຫຼາຍວ່າ ນີ້ ນີ້ ຈັກພະມ້າຈັກຈີນເນາະ ຂ້ອຍກໍບໍ່ຈັກດອກ ຂ້ອຍກໍໄດ້ເດົາໆໄປຊັ້ນແຫຼະ. ຂ້ອຍເຫັນເວົ້າບໍ່ຄືກັນກັບພາສາຂ້ອຍເນາະ ບໍ່ຄືກັນກັບພາສາໄທ ບໍ່ຄືກັນກັບພາສານີ້ ເດົາໄປເລີຍຂ້ອຍ. ໂອ້ຍ ເຫັນບໍ່ ຄົນບໍ່ຫຼາຍວ່າທຸກຄົນເລີຍປີນີ້ ວັດໄລ່ຄິງ ມັນເກີດອະໄລຂຶ້ນກັນແນ່ນີ້? ນີ້ ແຕ່ກ່ອນນີ້ ໂອ້ ຄົນມານີ້ບໍ່ແມ່ນໜ້ອຍໆໃດ ມາແຕ່ລະປີອະ ນີ້. ອັນນີ້ຄົນບໍ່ ບໍ່ຄ່ອຍຢາກມີວ່າປີນີ້. ໜ້າເສຍດາຍເນາະ ຈາກທີ່ແບບເປັນວັດທີ່ໂດ່ງດັງ ແຕ່ກໍແບບພາດຫັ້ນນະ. ນີ້ກະທົງ ນີ້ກະທົງ ໄປ ດຽວຊິພາໄປລອຍກະທົງມື້ນີ້. ມາຜູ້ດຽວດອກ ມາຜູ້ດຽວ ຈ້າງມືກ້ອງມາ. ໂອ້ຍ ມືກ້ອງກໍໄດ້ເນາະ ມາແລ້ວ. ຄົນບໍ່ຢາກຫຼາຍວ່າປີນີ້ ໃສ່ເຂົ້າມາແຕ່ລະປີນີ້ ໂອ້ ຄົນແໜ້ນ ແຕ່ຖ້າແບບນີ້ ແບບມີກະແສດຣາມາເນາະ ກໍເລີຍແບບ ຄົນກໍບໍ່ຄ່ອຍສັດທາປານໃດ. ແຕ່ວ່າຂ້ອຍສັດທາ ຂ້ອຍສັດທາຫຼວງພໍ່ວັດໄຮ່ຂີງ ກໍເລີຍມາກາບໄຫວ້ເພິ່ນຕະຫຼອດນະ ມາໄຫວ້ມາອັນນີ້ເພິ່ນຕະຫຼອດ ມາຂໍພອນມາຫຍັງນະ. ຂ້ອຍຄືວ່າໃນເຂດນະຄອນປະຖົມນີ້ ວັດໄຮ່ຂີງເນາະ ຂ້ອຍສັດທາ. ແຕ່ວ່າຄົນບໍ່ຢາກຫຼາຍວ່າປີນີ້ ສ່ວນມາກນະ ມີພະມ້າບໍ່ຫຼາຍ ໄທບໍ່ຄ່ອຍຢາກມີເນາະ. ບັນຍາກາດແລງ ຄົນບໍ່ຫຼາຍ ຄົນບໍ່ຫຼາຍປີນີ້. ໄດ້ເຂົ້າມາແຕ່ລະປີຄົນຫຼາຍ ຄົນບໍ່ແມ່ນໜ້ອຍໆໄດ້ມາແຕ່ລະປີ ແຕ່ວ່າມາປີນີ້ຄົນບໍ່ຫຼາຍວ່າ ຄົນນີ້ ແບບມັນແປກເລີຍນະ. ສຳລັບຂ້ອຍນີ້ ຂ້ອຍວ່າແປກເດ້ ເພາະວ່າມາແຕ່ລະປີຄົນມັນຫຼາຍ. ໄປ ໄປລອຍ ໄປລອຍກະທົງກັນ. ຊິບໍ່ໄດ້ລອຍເດ້ ໄປຕໍ່ທຽນ ໄປຕໍ່ທຽນ ມາເລັວໆ ດຽວຊິເບິດ. ເພິ່ນຊິມີບໍລິການໃຫ້ແບບຮຽບຮ້ອຍ ຄືໃຫ້ທຽນ ຄືຕ້ອງຖືກັບໄຟນະ ຄັນຢູ່ບ້ານຕ້ອງຖືກັບໄຟ ປານເດັກຢາເມື່ອຢູ່ບ້ານ ຖືກັບໄຟຕິດຄົງ. ດຽວ ບັນຍາກາດຕໍ່ໄປ ດຽວມາຕໍ່ທຽນ. ມາແລ້ວ ມາແລ້ວ ນີ້ ໄຟແຫ່ງແສງສະຫວ່າງ. ໄປ ລົງເລີຍ. ຊົມບັນຍາກາດເນາະ ຍາມມື້ແລງ ຕອນລອຍກະທົງ ນີ້ແຫຼະ. ຕອນນີ້ກໍປະມານຈັກທຸ່ມວະ ຕອນນີ້ປະມານທຸ່ມ ບໍ່ທັນຮອດເນາະ ບໍ່ທັນຮອດທຸ່ມ. ບັນຍາກາດ. ເອົາ ຄລິບນີ້ກໍອັບເດດສ່ຳນີ້ນະພີ່ນ້ອງ ດຽວຊິອັບເດດໃຫ້ເບິ່ງອີກຄລິບໜ້າເນາະ ເພາະວ່າຕອນນີ້ ໂອ້ ຄົນຫຼາຍອີ່ຫຼີວະ. ກ່ອນຈາກລາກັນໄປ ກໍຄັນເວົ້າຜິດພາດປະການໃດໄປ ກໍຂໍໂທດຂໍອະໄພໄວ້ ນະ ທີ່ນີ້ເນາະ. ຈາກລາກັນໄປກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍ ກຸ້ງໄວລຸ້ນຂາຍຝັນເນາະ. ເອົາ ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.